ເນາະ ສະບາຍດີເນາະທຸກຄົນ, ບ່າວພູມຊິມາຕອບຄຳຖາມເນາະ. ມີຜູ້ໜຶ່ງມາຄອມເມັນຖາມບ່າວພູມວ່າ ສຳລັບລົງທະບຽນເຮັດບັດແຮງງານນີ້ເນາະ ທີ່ເຂົາກຳລັງເປີດໃຫ້ເຮັດຕອນນີ້ເນາະທຸກຄົນ, ເປີດຕັ້ງແຕ່ວັນທີ 15 ຫາ 29 ຕຸລາຄົມນີ້ເນາະທຸກຄົນ. ເປີດໃຫ້ລົງທະບຽນອອນລາຍ 24 ຊົ່ວໂມງເລີຍເນາະ. ສຳລັບຜູ້ໃດທີ່ເຮັດບັດຊົມພູນະ ບັດແຮງງານ ບັດແຮງງານ ລາວຖາມວ່າ ໂຕໃດຄຸ້ມຄ່າກວ່າລະຫວ່າງກັບ MOU ເນາະ. ສຳລັບບັດຊົມພູນີ້ມັນຢູ່ໄດ້ແຄ່ 1 ປີເອງທຸກຄົນ, 1 ປີແລ້ວມັນຕ້ອງຕໍ່ໜຶ່ງຄັ້ງ ແລະ ຄ່າໃຊ້ຈ່າຍມັນຕາມທີ່ແບບໃຫ້ບໍລິສັດໃຫຍ່ໆເຂົາແລ່ນໃຫ້ ແມ່ນຢູ່ລາຄາຕາມທີ່ບ່າວພູມເຊັກເບິ່ງພວກທີ່ຮັບ ບໍລິສັດຮັບເຮັດບັດເນາະ, ແຕ່ລະບໍລິສັດໃຫຍ່ໆນີ້ຢູ່ທີ່ປະມານ 7500 ເດີທຸກຄົນ. ແຕ່ຖ້າແບບເຈົ້າເຮັດເອງນີ້ຕົກຢູ່ປະມານ 3 ຫາ 4000 ບາດ, ຖ້າເຈົ້າແລ່ນເອກະສານເອງເບິດທຸກຢ່າງເນາະ, ເຈົ້າລົງທະບຽນເອງນີ້ ເຈົ້າລົງທະບຽນເອງເບິດທຸກຢ່າງ ຕົກຢູ່ປະມານ 3 ຫາ 4000 ບາດ. ບັດນີ້ MOU ພັດ 10000 ຖ້ວນ ຫຼືວ່າ 99000 ເນາະ, ມີບໍລິສັດເຂົາເຮັດເນາະ ມັນຢູ່ໄດ້ 2 ປີ. ບັດໂຕນີ້ພັດຢູ່ໄດ້ 1 ປີ, 1 ປີເຈົ້າຕໍ່ ເຈົ້າຕ້ອງໃຊ້ພາສະປອດອີກເດ້ນີ້. ຖ້າຄົນບໍ່ມີພາສະປອດນີ້ ມີບັດຊົມພູ ເຈົ້າຕ້ອງໄດ້ເສຍເງິນໄປເຮັດພາສະປອດອີກ ຈັ່ງຊິຕໍ່ໄດ້ເນາະ. ຢ່າງບັດນີ້ ຢ່າງບ່າວພູມກໍເຄີຍມີບັດຊົມພູນີ້ເນາະທຸກຄົນເນາະ, ບັດຊົມພູນີ້.